ສາວວຽນໄປຕັກນ້ຳຄູ່ມື້ບໍ່? ຄູ່ມື້ເລີຍເນາະ. ຕອນເຊົ້າກໍໄປຕັກ ຕອນແລງກໍໄປຕັກບໍ່? ຫຼືວ່າຕອນເຊົ້າບໍ່ໄປຕັກ? ໄປຕັກ. ຕອນເຊົ້າກໍຕັກເນາະ. ຕອນເຊົ້າກໍຕັກ ຕອນແລງກໍຕັກ ຕັກຕະຫຼອດ ຕອນທ່ຽງກໍຕັກເນາະ. ຄັນເບິດ ສະແດງວ່ານ້ຳເບິດຊົ່ວໂມງໃດ ໄປຕັກຊົ່ວໂມງນັ້ນ. ແມ່ນ. ໂອ້ ຍັງວິຖີຊີວິດແບບເດີມໆ ເດີມໆເລີຍພີ່ນ້ອງ. ໄປເລີຍບໍ່? ບໍ່ໜັກບໍ່? ຈັກໂລ? ໂອ້ ຮະ? ຮອດບໍ່ 10 ໂລ? ສາວວຽນ ຈັກແລ້ວ. ເຈົ້າເຮັດວຽກແບບນີ້ນະ ຕັ້ງແຕ່ຈັກປີ? ແຕ່ນ້ອຍ. ແຕ່ນ້ອຍແລ້ວ. ແຕ່ນ້ອຍ ປະມານ 10 ປີບໍ່ ໄດ້ບໍ່? ສະບາຍດີພີ່ນ້ອງທຸກຄົນເນາະ. ມື້ນີ້ບ່າວຄອນຊິພາພໍ່ແມ່ພີ່ນ້ອງມາເບິ່ງສາວວຽນຕັກນ້ຳພີ່ນ້ອງເອີຍ ວ່າເພິ່ນຊິພາໄປຕັກບ່ອນໃດເນາະພີ່ນ້ອງເນາະ. ເປັນເຮືອນຫຼັງໃຫຍ່ໆເລີຍພີ່ນ້ອງ. ກຳລັງເດີນທາງໄປຕັກນ້ຳພີ່ນ້ອງ. ສະບາຍດີກ່ອນເດ້. ສະບາຍດີ ສະບາຍດີ. ສະບາຍດີ. ໄປຕັກນ້ຳຢູ່ໃສ? ຕັກນ້ຳຢູ່ພຸ້ນ. ຢູ່ພຸ້ນເນາະ ຢູ່ພຸ້ນນ້ອງ ຢູ່ພຸ້ນ. ໄປ. ຄ່ອຍໄປເດີ. ໄກເຕີບແລ້ວນ້ອງເນາະ. ແຕ່ລະມື້ແຕ່ລະວັນຈະໄປຕັກນີ້ຕະຫຼອດເລີຍບໍ່? ກັບມາຈາກໄຮ່ເດ້ ເພິ່ນໃຊ້ໄດ້. ມີກະຕຸກສອງໜ່ວຍພີ່ນ້ອງ ເພິ່ນໄປຕັກນ້ຳ ຕັກນ້ຳກິນພີ່ນ້ອງເອີຍ. ໄຮ່ເນາະ ເຂົາເຈົ້າເຮັດວຽກຄືກັນບໍ່ນີ້? ສົມມຸດວ່າເຂົາເຈົ້າເມືອແລ້ວ ເຈົ້າບໍ່ໄດ້ມາຕັກ ພໍ່ແມ່ບໍ່ໄດ້ໃຫ້ອີກ? ຄັນບໍ່ໄດ້ໄປຕັກກໍບໍ່ມີ ບໍ່ມີນ້ຳກິນ. ນ້ຳກິນ. ໂອ້ ໂອ້ ຢູ່ໄກເນາະ ນ້ຳເນາະ ຍັງບໍ່ຮອດຢູ່ພີ່ນ້ອງ. ໄກຫຼາຍເຕີບເດ້ພີ່ນ້ອງເອີຍ. ໝູ່ບ້ານເພິ່ນເປັນໝູ່ບ້ານທີ່ອຸດົມສົມບູນຫຼາຍພີ່ນ້ອງ. ໄຟຟ້າກໍມີ ແຕ່ວ່າຕິແຕ່ວ່າບໍ່ມີສັນຍານເນາະທຸກຄົນເນາະ. ແມ່ນ ບໍ່ມີສັນຍານ. ຖ້າມີສັນຍານນີ້ກໍຄືດີທີ່ສຸດເນາະ ແຕ່ວ່າບໍ່ມີສັນຍານ ເວລາຢາກຫຼິ້ນຕ້ອງຂຶ້ນພູພີ່ນ້ອງ ກວ່າຊິໄດ້ຫຼິ້ນສັນຍານ ຫຼິ້ນ ຂຶ້ນກົກໄມ້. ແມ່ນຫຍັງອັນນີ້ນະ? ເຂົາເຮັດຫຍັງນີ້ນະ? ຟືນ. ເຂົາກອງຫຍັງນີ້? ກອງຟືນບໍ່? ຟືນດັງໄຟ. ຟືນດັງໄຟໂຄດຫຼາຍເລີຍພີ່ນ້ອງ. ເຕັມຕາລາງເຮືອນເນາະ. ແມ່ນ ເຕັມຕາລາງເຮືອນເລີຍ. ໂອ້ ໄກເຕີບພີ່ນ້ອງເອີຍ. ສາວວຽນໄປຕັກນ້ຳຄູ່ມື້ບໍ່? ຄູ່ມື້ເລີຍເນາະ. ຕອນເຊົ້າກໍໄປຕັກ ຕອນແລງກໍໄປຕັກບໍ່? ຫຼືວ່າຕອນເຊົ້າບໍ່ໄປຕັກ? ໄປຕັກ. ຕອນເຊົ້າກໍຕັກເນາະ. ຕອນເຊົ້າກໍຕັກ ຕອນແລງກໍຕັກ ຕັກຕະຫຼອດ ຕອນທ່ຽງກໍຕັກເນາະ. ຄັນເບິດ ສະແດງວ່ານ້ຳເບິດຊົ່ວໂມງໃດ ໄປຕັກຊົ່ວໂມງນັ້ນ. ແມ່ນ. ໂອ້ ຍັງວິຖີຊີວິດແບບເດີມໆ ເດີມໆເລີຍພີ່ນ້ອງ. ເປັນຈັ່ງໃດບ່າວຄອນ ຕາມຕິດວິຖີຊີວິດນ້ອງມື້ນີ້? ຮະ? ຄືຊິເມື່ອຍຫຼາຍເນາະ. ເມື່ອຍ. ແມ່ນ ຝົນກໍຊິຕົກໄດ້ມື້ນີ້ເດ້. ຝົນຊິຕົກ. ແມ່ນ. ເອີ ຊິຕັກໄດ້ບໍ່? ຝົນຊິຕົກແລ້ວ. ຄົນງາມແລ້ວຍັງດຸອີກເດ້. ແມ່ນ. ມື້ນີ້ຫັ້ນເພິ່ນສະຫຼະເວລາທີມງານເຮົາມາຊື່ໆເດ້. ແມ່ນ. ປົກກະຕິເພິ່ນຈະອອກໄຮ່ອອກສວນຕະຫຼອດ. ທາງ ເສັ້ນທາງບ້ານນ້ອງໄປຕັກນ້ຳ ເຫັນບໍ່ພີ່ນ້ອງ? ນີ້ເນາະ ນ້ອງເອີຍ ການໃຊ້ຊີວິດສາວລາວເຂດຊົນນະບົດ. ກ້ອງຂະຫຍັບນີ້ແຫຼະພີ່ນ້ອງເອີຍ ຂໍໂທດຂໍອະໄພ ກໍຕົກຂຸມແດ່ ຕົກຂຸມຢຽບໄມ້ພີ່ນ້ອງເອີຍ. ໂອ້ ບັນຍາກາດແຄມບ້ານພີ່ນ້ອງ. ພີ່ນ້ອງເອີຍ ຄັນຖືໜັກຄືຊິຫັກເລີຍເນາະ. ບໍ່ຫັກບໍ່? ບໍ່ຫັກ. ບໍ່ຫັກເນາະ. ນ້ຳກິນກໍຢູ່ນີ້ ນ້ຳອາບກໍຢູ່ນີ້ບໍ່? ນ້ຳອາບກໍມີ ບ່ອນນັ້ນກໍມີ. ໂອ້ ສະແດງວ່າຫຼາຍຢູ່ເນາະ ນ້ຳອາບນີ້ເນາະ. ແຕ່ວ່ານ້ຳກິນບໍ່ຄ່ອຍມີເນາະ. ໂອເຄເນາະພີ່ນ້ອງ ຕອນນີ້ກໍມາຮອດບ່ອນສະຖານທີ່ສາວວຽນຕັກນ້ຳແລ້ວພີ່ນ້ອງ. ແຕ່ວ່າມີຄົນອາບນ້ຳຢູ່ເນາະ ແຕ່ເພິ່ນກໍຫຼີກໃຫ້ເນາະ ເພາະວ່າສາວວຽນຕັກນ້ຳດື່ມພີ່ນ້ອງ ເພາະວ່າມັນບໍ່ໄດ້ດົນເນາະ ເພິ່ນຕັກແລ້ວກໍເພິ່ນກໍຊິກັບ ແລະຜູ້ອາບນ້ຳກໍ ເພາະວ່າມັນຍັງດົນ ເພິ່ນກໍຫຼີກທາງໃຫ້ສາວວຽນຕັກນ້ຳດື່ມກ່ອນພີ່ນ້ອງ. ນ້ຳກໍໄຫຼ ບໍ່ໄດ້ແຫ້ງປານໃດພີ່ນ້ອງ. ອາບນ້ຳກໍຢູ່ນີ້ບໍ່? ອາບນ້ຳບໍ່? ແບບເຂົາໄກໄປ ເຂົາເຈາະນ້ຳ ເຂົາກໍອາບຢູ່ນີ້. ອໍ ແບບຄົນທີ່ບໍ່ມີນ້ຳເຈາະຢູ່ໃນເຮືອນໃນຊານ ໄປອາບນ້ຳຢູ່ນີ້. ທັງຜູ້ແຊຜູ້ສາວຜູ້ບ່າວກໍອາບຢູ່ນີ້ບໍ່? ມັນມີຫຼາຍບ່ອນຢູ່ເນາະ. ອ້າວ ເຕັມແລ້ວບໍ່? ເຕັມ. ອ້າວ ເຕັມໝົດສອງຕຸກແລ້ວບໍ່? ໄວເລີຍເນາະ. ໂອ້ ໂອ້ ໄວອີ່ຫຼີພີ່ນ້ອງ. ລະດູນີ້ ແຕ່ວ່ານ້ຳມັນຍັງບໍ່ຫຼາຍເນາະ. ແມ່ນ. ລະດູຝົນກໍຍັງບໍ່ມີນ້ຳເນາະ. ເປັນນ້ຳຫຼາຍໜຶ່ງອອກ ເດືອນ 9 ນະ. ໂອ້ ຍາມຝົນຕົກ ຂາດທີ່ສຸດເດືອນ 4 ເດືອນ 5. ໂອ້ ພີ່ນ້ອງເອີຍ ຕອນນີ້ກໍສຳເລັດແລ້ວ ທາງບ່າວວຽນຕັກນ້ຳ. ເຄີຍມາຕັກ ຮຽບຮ້ອຍແລ້ວພີ່ນ້ອງ ເດີນທາງກັບບັດນີ້. ຈັກໂລສາວວຽງ? ເອົາລົງກ່ອນ ເອົາລົງກ່ອນ ເອົາລົງກ່ອນ. ເອີ ບໍ່ ໄປເລີຍ. ບໍ່ ໄປເລີຍບໍ່? ບໍ່ໜັກບໍ່? ຈັກໂລ? ໂອ້ ຮະ ຮອດບໍ່ 10 ໂລ? ສາວວຽງ ຈັກແລ້ວ. ເຈົ້າເຮັດວຽກແບບນີ້ນະ ຕັ້ງແຕ່ຈັກປີ? ແຕ່ນ້ອຍ. ແຕ່ນ້ອຍແລ້ວ. ແຕ່ນ້ອຍ ປະມານ 10 ປີບໍ່ໄດ້ບໍ່? ອັນນີ້ນະ ປະມານຈັກໂລນີ້? ເຮັດສອງຕຸກນີ້. ໂອ້ ໂອ້ ໃຫຍ່ມາສາມາດແບກນ້ຳໄດ້ແລ້ວກະ ກໍໄປ ເຮັດເລີຍເນາະ. ຂ້ອຍຊິລອງເບິ່ງພີ່ນ້ອງ. ຊອຍ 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 ຮັບຊອຍເບິ່ງ ໄດ້ບໍ່? ຮັບໄດ້ບໍ່? ໄດ້ ໄດ້ ເບິ່ງ ຂໍອະນຸຍາດເດີທຸກຄົນເດີ. ຮັບທາງໃດນີ້ນະ? ທາງໃດກໍໄດ້ບໍ່? ໂອ້ ເອີ ຄືວ່າໜັກເດ້. ເອົາຍັງ ໜັກບໍ່ ບ່າວໂກຍ? ໜັກ ໜັກ ໜັກ. ຈັກໂລຈະປະມານ? ຂ້າງລະ 5 ໂລ. 5 ໂລ. ແມ່ນ. ລວມທັງໝົດຈັກໂລ? 2 ໂລ. ຮະ? ເວີນຍ່າງທາງນີ້ ທາງນີ້. ຈັກໂລ? ວຽນ ວຽນບໍ່ທາງນີ້? ຈັກໂລ? ຍ່າງຂ້າງໆກັນເດີ. 10 ປາຍນີ້ແຫຼະ. 18 ໂລ 10 ປາຍໂລ. ປະມານ 10 ປາຍໂລນີ້ແຫຼະ. 10 ປາຍໂລບໍ່? ບ່າວໂກຍເຮັດ. ເອີ ເປັນຈັ່ງໃດ ສາວວຽນມີແຮງບໍ່? ມີຜູ້ບ່າວມາຊ່ອຍ ມີກຳລັງໃຈ ມີກຳລັງໃຈ. ບ່າວໂກຍບໍ່ເມື່ອຍເລີຍມື້ນີ້. ເພາະວ່າບ່າວໂກຍເວລາແບບມາເບິ່ງວິຖີຊີວິດຂອງຜູ້ສາວໃນເຂດຊົນນະບົດແລ້ວ ແບບເຫັນເຂົາເຈົ້າຫາບແລ້ວມັນ ອີ່ຕົນ. ແມ່ນ ອີ່ຕົນເນາະ. ແບບສົງສານພີ່ນ້ອງ ເພາະວ່າມັນ ເຄີຍມີຜູ້ບ່າວມາຊ່ອຍຢູ່ບໍ່? ແຕ່ນີ້ໄປຮອດບ້ານ ບໍ່ແມ່ນ ບໍ່ເຄີຍມີບໍ່? ງ່າຍໆເນາະ. ຄັ້ງແລກເລີຍບໍ່? ຄັ້ງແລກ. ມີຜູ້ບ່າວບໍ່? ຄັ້ງແລກທີ່ມີຜູ້ບ່າວມາຊ່ອຍແມ່ນບໍ່? ໄປໆໆ ຍ່າງໄປ. ຄັ້ງແລກຊົ່ວຄາວ. ນີ້ ຄັ້ງແລກຊົ່ວຄາວ. ຄັ້ງແລກຊົ່ວຄາວອະ. ອໍ ບ່າວໂກຍ ຊິມາຊ່ອຍ ບ່າວໂກຍຢູ່ເລີຍ. ບ້ານນອກ. ໂອ້ ໂອ້ຍ ບໍ່ໄດ້ຄວາມຈິງ. ຊິເອົາບໍ່? ຊິເອົາບໍ່? ເອົາ. ນີ້ ຢ້ານແຕ່ບ່າວໂກຍບໍ່ຈິງໃຈເນາະ. ແມ່ນ. ນີ້ ອັນນີ້ແຫຼະ ອັນນີ້ແຫຼະທີ່ FC ວ່າບ່າວໂກຍໄປທາງໃດກໍຈີບສາວໄປເລື້ອຍເນາະ ເພາະວ່າເກີດມາໜ້າຕາຫຼໍ່ນະ. ເອີຍ ບ່າວໂກຍເຮັດແລ້ວພີ່ນ້ອງ. ບ່າວໂກຍໃຈດີ ບ່າວໂກຍໃຈດີ. ກໍເລີຍບ່າວໂກຍກໍຊ່ອຍຫຼາຍໆຄົນຢູ່ເດ້. ແມ່ນ. ແມ່ນ ເປັນຄົນແບບໃຈດີນະ. ແມ່ນ ແບບ ແມ່ນ ເຫັນແລ້ວຢາກຊ່ອຍ ຢາກລອງຫາບເບິ່ງ ແຕ່ວ່າຖ້າເປັນນ້ອງສາວ ຫຼືວ່າອີ່ແມ່ຂອງບ່າວໂກຍ ບ່າວໂກຍບໍ່ຢາກຊ່ອຍດອກ. ອັນນີ້ຄື ຜູ້ສາວ ຜູ້ສາວ ແມ່ນຢາກຊ່ອຍເນາະ. ເອີ ໂອ້ຍ ຄົວກໍໄດ້ເນາະ. ຄ່ອຍໆເດ້ ຄ່ອຍໆເດ້. ຂ້ອຍກໍຊ່ອຍບໍ່ຫຼາຍດອກພີ່ນ້ອງ ເພາະວ່າບໍ່ເຄີຍເຮັດ ແລ້ວມັນເມື່ອຍເນາະ. ໄປ. ເປັນໄດບ່າວໂກຍ ປະມານຈັກໂລ? 10 ປາຍນີ້ແຫຼະ. 10 ປາຍໂລ. ເທົ່າໃດປາຍມັນ? ໜັກ ປາຍຈຸດໆ. ທີມງານ ເປັນທີມງານສູ້ຊີວິດ ມາໆ ທາງນີ້. ເອົາ ຍ່າງຕິດໆກັນແດ່ ຊິ ບາງທີກໍ ເພື່ອຜູ້ສາວນະ ຊິມີພາບເຂົ້າໃນ MV ເລີຍ. ເພື່ອຜູ້ສາວນະ ເຮັດໄດ້ເບິດໄດ້. ໂອ້ ໄດ້ເລື່ອງ ໄດ້ເລື່ອງ. ເອົາພາບເຂົ້າ MV ເລີຍໄດ້ບາງທີໄດ້. ໂອ້ຍ ຝົນຕົກແລ້ວທຸກຄົນເອີຍເນາະ. ຝົນກໍຕົກ ແລ້ວເນາະ. ແມ່ນ ຝົນຕົກຍ້ອນວ່າບ່າວໂກຍຫາບນ້ຳຊ່ອຍຜູ້ສາວ. ແມ່ນ. ເນາະ. ປົກກະຕິສາວວຽນໄປຕັກນ້ຳຝົນຕົກຢູ່ບໍ່? ບໍ່ເລີຍ. ບໍ່ເນາະ. ນີ້ ເຫັນບໍ່? ຕອນແລກທີ່ ແລະກໍບໍ່ເຄີຍມີຜູ້ບ່າວ. ຂ້ອຍໄດ້ເຫັນລາວນະ ຂ້ອຍຄິດວ່າລາວນະສູງໄດ໋ທຸກຄົນ ແຕ່ວ່າພໍແຕ່ໄດ້ມາເຫັນເທື່ອທີສອງບັດນີ້ ແລ້ວກະໄດ້ມາສຳຜັດວິຖີຊີວິດຂອງເພິ່ນ ມາເບິ່ງເພິ່ນຕົວຈິງ ແຕ່ວ່າຂ້ອຍ ສວຍມາກ. ໂອ້ຍ ຕຳກົກໄມ້ເລີຍພີ່ນ້ອງ. ເຫັນຕົວຈິງແລ້ວແບບກະບໍ່ໄດ້ສູງ ກະສ່ຳກັນຢູ່ເນາະ. ແຕ່ສວຍເນາະ. ງາມ ງາມ ງາມນະ ງາມ. ສາວວຽນ ເຈົ້າສູງແມັດເທົ່າໃດ? ບໍ່ຮູ້. ປະມານ ແມັດ 20 ບໍ່? ບໍ່ໄດ້ແທກ. ໂອ້ ຂວາເອີຍ ແມັດ 20. ໄປຖາມ ໂອ້ ຝົນຕົກ ໄປຢ້ຽມສາວໂຕ້ຍມື້ນັ້ນ ສາວອ້ອຍ ຂ້ອຍສູງ 600 ແມັດ. ໂອ້ໂຫ ບອມຕາຕົ້ນຕົກໃຈພີ່ນ້ອງເອີຍ ສູງ 600 ແມັດ. ລະວັງເດີທີມງານເດີ ເພາະວ່າທີມງານນະຖອຍຫຼັງໄປເນາະ ຈັກໜ້ອຍຫງາຍຫຼັງແລ້ວບໍ່ໄດ້ເດ້. ທີມງານ ໂອ້ ໃຈສູ້ເກີນຮ້ອຍ. ມາຫາບນ້ຳຊ່ອຍຜູ້ສາວ ຝົນຕົກຊ້ຳພີ່ນ້ອງເອີຍ ເພາະວ່າເຮົານະໜ້າຈະ ປ້າ ຟ້າລິขิດໄວ້ວ່າບໍ່ແມ່ນຄູ່ກັນເນາະ ຝົນກໍເລີຍຕົກ. ຍາມນີ້ກໍຝົນຕົກ. ຝົນຕົກເນາະ. ເອີ ຝົນຕົກເປັນທຳມະດາຢູ່ແລ້ວເນາະ. ຖ້າບໍ່ເປັນໃຈໃຫ້ບ່າວໂກ້ຍແລ້ວ ແບບນີ້ຝົນຕົກນີ້. ແຕ່ວ່າຂ້ອຍນະເມື່ອຍເລີຍເດ້ ແຕ່ວ່າຊິຫາບໄປໜ້ອຍໜຶ່ງອີກກໍໄດ້ ເພື່ອທີ່ຈະຊ່ອຍເພິ່ນເນາະ. ໄດ້ ເຈົ້າຫັ້ນແຫຼະ. ບໍ່ ບໍ່ໄດ້ອາຍເດ້ເນາະ ຫາບກັບເຈົ້ານີ້ຂ້ອຍບໍ່ອາຍ. ເອົາ ສາວວຽນເດ້ ລາວຍັງ ຫາບຮອດເຮືອນ ເຫື່ອແຕກ. ອັນນີ້ຈະເປັນສາວໃຈຜູ້ທີສອງບໍ່ນີ້? ຢຽບຂີ້ງົວແລ້ວ. ສາວໃຈຜູ້ທີສອງ. ເບົາຄອນຢຽບຂີ້ງົວແລ້ວພີ່ນ້ອງ ຖອຍຫຼັງ. ເຫັນຢູ່ບໍ່ໃນຄລິບຂ້ອຍ ເຫັນຢູ່ບໍ່? ເຫັນໜ້ອຍດຽວບໍ່ໄດ້ເດ້. ໂອ້ ຝົນຕົກນີ້ກໍຍ່າງເມືອໄປເລີຍເນາະ. ໄປຍ່າງກ່ອນເລີຍ ຝົນຕົກເລີຍ. ຍ່າງໄປ ຍ່າງໄປພີ່ນ້ອງ ເພາະວ່າຕັ້ງແຕ່ເກີດມາບໍ່ເຄີຍຫາບນ້ຳຊອຍໃຜເນາະ ກະຊອຍສາວວຽນ ສາວວຽນ ແມ່ນແຫຼະ ຄົນແລກຫຼືບໍ່? ຄັ້ງແລກ ແຕ່ວ່າເລີ່ມເຊແລ້ວຕອນນີ້. ຄັ້ງແລກ. ບໍ່ ບ່າວໂກ້ຍ ບ່າວຕາເຫັນໄປທາງບ້ານໃດ ບ່າວໂກ້ຍກໍຊອຍເດ້ ຊອຍເບິດ. ໄປມື້ນັ້ນໄປຊອຍສາວຫຼ້າບໍ່? ເປັນຄົນແບບ ໂອ້ ຝົນຕົກແຮງເລີຍ ໃຈດີນະ ແມ່ນ ມັກຊ່ວຍເຫຼືອຄົນ ປົກກະຕິທີ່ວ່າແບບໃຜກໍບໍ່ມັກ ໂສດມາຕະຫຼອດເນາະ. ໂອ້ ຝົນຕົກເລີຍມື້ນີ້ນະ. ໄປ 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 ຝົນຕົກກໍບໍ່ເປັນຫຍັງ ຍ່າງກັບຜູ້ສາວນະ. ໄປເລີຍ ຍ່າງເລີຍ ຍ່າງເລີຍ ຝົນຕົກແລ້ວພີ່ນ້ອງ. ໂອ້ຍ ຝົນຕົກຫ່ຳເລີຍເດີພີ່ນ້ອງ ເຫັນບໍ່? ມື້ນີ້ສາວລາວໄປຕັກນ້ຳໄປອີ່ຫຼີພີ່ນ້ອງເອີຍ ຄົນສູ້ຊີວິດ. ດຽວໆ ປ່ຽນ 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 ເອົາ ປ່ຽນ ປ່ຽນ ໃຫ້ລາວຫາບຕໍ່. ຝົນຢຸດຕົກຢູ່ດອກ ໃຫ້ລາວຫາບຕໍ່. ເມື່ອຍຢູ່ບໍ່? ເມື່ອຍ ເມື່ອຍ ເມື່ອຍເນາະ ມັນໜັກເຕີບເນາະ. ແມ່ນ ເມື່ອຍຢູ່ເດີທຸກຄົນ. ເຫັນເພິ່ນແບກກໍທຳມະດາເດ້ ບ່າວໂກ້ຍ. ເຫັນບໍ່? ສາວວຽນເພິ່ນເຄີຍຫາບນ້ຳ ມັນກໍທຳມະດາຢູ່ເດ້ ບ່າວໂກ້ຍເອີຍ. ໜັກຢູ່ ທຳມະດາເນາະ. ໂອ້ ແຕ່ວ່າເຄີຍມາກໍນ້ອຍ ເບິ່ງເສັ້ນທາງ. ທີມງານເຮົາພີ່ນ້ອງ ຝົນຕົກ ທີ່ແບກທາງນີ້ບໍ່? ກລູຈານ. ໂອ້ ຝົນຕົກເລີຍ. ບໍ່ເຄີຍແລ່ນມາກ່ອນນະ ເພາະວ່າຝົນຕົກພີ່ນ້ອງ. ໂອ້ ວ່າເຮົາຊິຈັບ ຝົນຕົກແຮງ ເລີຍແລ່ນມາກ່ອນ. ໂອ້ ສູ້ຊີວິດອີ່ຫຼີເນາະ ຄົນຕາເນາະ. ລຸຍຝົນເລີຍມື້ນີ້. ເອົາ ເປັນຈັ່ງໃດເນາະ? ຮອດເຮືອນແລ້ວ ເມື່ອຍເນາະ ຝົນຕົກ. ໂອ້ ຝົນຕົກແນ່ ເບິ່ງນີ້ພີ່ນ້ອງ ໝູ່ບ້ານຂອງນ້ອງຝົນຕົກ. ຕອນນີ້ສາວວຽນກໍມາຮອດເຮືອນຮອດຊານແລ້ວ. ຮອດເຮືອນແລ້ວພີ່ນ້ອງເອີຍ ຝົນຕົກ. ໂອ້ ໂອ້ ນ້ຳເພິ່ນເຮືອນເພິ່ນເນາະ. ເຮັດຫຍັງອີກນີ້ນະ? ກັບກວດເຮືອນຊານອີກ. ກັບມາຈາກທາງນາເດີ ກວດເຮືອນຊານພີ່ນ້ອງ ເພາະວ່າໄດ້ຊື້ຂະໜົມແລ້ວກໍໃຫ້ ເສົ້າເລີຍເນາະ ຝົນຕົກມັນຊິເຮັດເຈົ້າ ເຫັນເຈົ້າງາມ ຝົນກໍຢາກຕົກໃສ່. ມາຮອດເຮືອນແລ້ວ ຝົນເຊົາຕົກບັດນີ້. ບັດມາຮອດເຮືອນແລ້ວ ຝົນເຊົາຕົກອີກແລ້ວເນາະ. ແມ່ນ. ໂອ້ຍ ຝົນນີ້ກະ ອັນນີ້ ດຽວໆ ແປັບໜຶ່ງ ທີ່ຝົນຕົກນະ ກະຍ້ອນວ່າຂ້ອຍໄປຫາບນ້ຳຊ່ອຍລາວເດ້. ຝົນກໍເລີຍຕົກຫາຂ້ອຍຊ້ຳພີ່ນ້ອງເອີຍ. ແຕ່ຕອນນີ້ນະ ມາຮອດເຮືອນ ຝົນເຊົາຕົກອີກແລ້ວ. ແມ່ນ. ຝົນບໍ່ເປັນໃຈ. ຈັ່ງແມ່ນສອງຄົນເຮົາກະແບບ ໜ້າຈະແບບ ປ້າບໍ່ຢາກໃຫ້ຍ່າງນຳກັນນະ. ປ້າບໍ່ໃຫ້ເປັນຄູ່ກັນ. ບໍ່ໃຫ້ເປັນຄູ່ກັນເນາະ. ແຕ່ເຈົ້າບັງຄັບເອົາ ກໍເລີຍຝົນຕົກ ກໍເລີຍຝົນຕົກ. ໂອ້ຍ ພີ່ນ້ອງເອີຍ ຢອກກັນເດີ. ອັນນີ້ຄືຢອກກັນ ໂອ້ ເນາະ. ຂະໜາດທີມງານເຮົາຍ່າງນີ້ ໂອ້ ເຫື່ອແຕກແມ່ນບໍ່? ແມ່ນ. ບໍ່ໄດ້ຫາບນ້ຳມາໄດ໋. ບໍ່ໄດ້ຫາບນ້ຳ. ຄວາມຈິງເຮົາກໍເປັນພີ່ເປັນນ້ອງກັນນີ້ແຫຼະ ຮັກແພງກັນ. ໂອ້ ເພິ່ນກໍຊິໄດ້ ມາຮອດມາເຮືອນມາຊານ ເພິ່ນກໍມາກວດເຮືອນຊານອີກພີ່ນ້ອງ. ແຕ່ສົງສານເພິ່ນບໍ່ມີພັດລົມ ເຮືອນນ້ອງມີພັດລົມພີ່ນ້ອງ. ແມ່ນໆ. ມື້ນີ້ອາກາດຮ້ອນຫຼາຍເລີຍ. ເບິ່ງ ດຽວຊິໃຫ້ເບິ່ງເນາະ ວ່າອາກາດມັນຮ້ອນປານໃດ ແບບ ມີຫຍັງເອິກ ຮ້ອນບໍ່? ຮ້ອນຫຼາຍ ເອິກລະຮ້ອນຫຼາຍ. ໂອ້ຍ ພີ່ນ້ອງ ພາສາບາງກອກຄືເອິກ ພາສາໄທຄືຮ້ອນຫຼາຍເດີ. ເຫັນບໍ່ພີ່ນ້ອງ ສາວລາວຄົນງາມໃຈດີ ຄົນຂະຫຍັນແບບນີ້ລະ ຫຼັງຈາກມາແຕ່ຕັກນ້ຳ ຮອດເຮືອນຮອດຊານ ປັດກວາດເຮືອນຊານ ເກັບຂະຫຍະ. ໂອ້ຍ ພີ່ນ້ອງເອີຍ ສຸດຍອດຫຼາຍ. ຝົນຕົກນີ້ບໍ່ໄດ້ອັນນັ້ນບໍ່? ບໍ່ໄດ້ຕອງນ້ຳຢູ່ນອກບໍ່? ບໍ່ໄດ້ຕອງບໍ່? ເພາະວ່າຝົນເຊົາແລ້ວເນາະ. ຖ້າວ່າຝົນແຮງນີ້ກະເອົາຕຸກນີ້ແຫຼະໄປຕອງແມ່ນບໍ່? ບໍ່ໄດ້ໄປຕັກແມ່ນບໍ່? ບໍ່ເອົາ ບໍ່ໄດ້ກິນນ້ຳຝົນ. ບໍ່ໄດ້ກິນນ້ຳຝົນບໍ່? ໂອ້ ບໍ່ໄດ້ກິນນຳຝົນພີ່ນ້ອງເອີຍ. ກໍເລີຍເຄີຍອົດເຂົ້າພີ່ນ້ອງ. ມາຢ້ຽມຢາມມື້ນີ້ ເພິ່ນກິນເຂົ້າແຕ່ເທື່ອໜຶ່ງ ກິນແຕ່ຕອນເຊົ້າ ຕອນນີ້ຕອນແລງແລ້ວພີ່ນ້ອງ. ເຂົ້າທ່ຽງເພິ່ນບໍ່ໄດ້ກິນເລີຍ. ບໍ່ແມ່ນລັກອາຍທີມງານເຮົາບໍ່ຈັກ. ບໍ່ໄດ້ລັກອາຍ. ບໍ່ໄດ້ລັກອາຍບໍ່? ບໍ່ໄດ້ໜ້າອາຍບໍ່? ຄິດວ່າໜ້າອາຍບໍ່ໂກ້ຍ? ບໍ່ເນາະ. ເຫັນບໍ່ໂກ້ຍຫຼໍ່ກະດີໃຈແຮງບໍ່? ດີໃຈເນາະ ເພິ່ນມາຢ້ຽມຢາມ. ມີແຕ່ທີມງານອັລບັມຜົນງານເພງອາລາມໄປເດີ ກັບຕະເບິ່ງປະພີ່ນ້ອງ. ມື້ນີ້ມາຢ້ຽມຢາມ ຢາກເຫັນວິຖີຊີວິດສາວວຽນ ກໍເລີຍພາໄປ ອ້າຍເພິ່ນມາຢ້ຽມມາຢາມພີ່ນ້ອງ. ນີ້ ເປັນຈັ່ງໃດ ໄປຕັກນ້ຳແລ້ວເມື່ອຍບໍ່? ເມື່ອຍເນາະ. ຝົນຕົກຫ່ຳເນາະ. ແມ່ນ. ຖ້າວ່າມາສົ່ງນ້ຳສອງຕຸກນີ້ແລ້ວ ໄປເອົາອີກ ຍັງໄດ້ບໍ່? ໄຫວບໍ່? ໄຫວ. ໂອ້ຍ ໄຫວເນາະ. ເມື່ອຍແຕ່ວ່າຍັງໄຫວເນາະ. ເມື່ອຍແຕ່ກໍຍັງສູ້. ຍັງສູ້ພີ່ນ້ອງ. ຖ້າວ່າບໍ່ໄປຕັກ ບໍ່ມີນ້ຳກິນພີ່ນ້ອງເອີຍ. ຝົນຕົກ ນ້ຳຝົນນີ້ບໍ່ໄດ້ກິນເນາະ. ສົມມຸດວ່າຕົ້ມກ່ອນກິນບໍ່? ຕົ້ມກ່ອນບໍ່? ຕົ້ມກໍບໍ່ໄດ້ກິນ. ກິນ. ເອີ ຕົ້ມກ່ອນຈຶ່ງກິນພີ່ນ້ອງ ຄັນວ່ານ້ຳຝົນນີ້. ມື້ນີ້ກະເພິ່ນກະຕ້ອນຮັບເປັນຢ່າງດີພີ່ນ້ອງ ແລ້ວກະມາເປັນນາງເອກ MV ແດ່ພີ່ນ້ອງເອີຍ. ແລ້ວຍັງຊື້ເຂົ້າໜົມຊື້ນ້ຳຫຍັງຕ້ອນຮັບທີມງານເຮົາເປັນຢ່າງດີພີ່ນ້ອງ. ຕອນນີ້ກະລົບກວນເວລານ້ອງເພິ່ນກະຫຼາຍພໍສົມຄວນພີ່ນ້ອງເອີຍ. ຕອນນີ້ກະທີມງານເຮົາກະຊິໄດ້ພາກັນກັບແລ້ວເນາະ. ເອົາ ຕອນນີ້ພວກເຮົາກະຊິກັບແລ້ວເດີ. ໂດຍ. ຂອບໃຈຫຼາຍໆເດີທີ່ຕ້ອນຮັບເດີ. ໂດຍ. ໂອເຄພີ່ນ້ອງເອີຍ ຕອນນີ້ຊິພາກັນກັບແລ້ວ ເພາະວ່າເວລາກະປະມານ 2 ໂມງນີ້ແຫຼະພີ່ນ້ອງ. ໂອເຄພີ່ນ້ອງ ສຳລັບຄລິບນີ້ກະຈົບເລີຍເນາະ. ບາຍບາຍ ບາຍບາຍ FC ແດ່. ໂອເຄ ຂອບໃຈ.